ອນນະຊິຢູ່ໝ່ອງອັນນັ້ນແຫຼະ ໝ່ອງກົກ ໝ່ອງອັນນັ້ນ ດຶງເຂົ້າມານີ້ ໃຫ້ເຈົ້າຈິນຕະນາການເບິ່ງ ແລ້ວຄັນບໍ່ລົງກໍແມ່ນໂຄ້ງຂຶ້ນມານີ້ ແລ້ວດຶງໄປເຮືອນລາວຫັ້ນນະ. ທໍ່ດຳ. ໂດຍ ໂດຍ ເອົາທໍ່ດຳມາແລ້ວ ມັນຈັ່ງ ງ່າຍ ເປັນໂຄ້ງແລ້ວມັນຈຶ່ງງ່າຍ. ຖ້າແບບວ່າທໍ່ຂຽວ ທໍ່ນ້ຳປະປາ ຢ້ານມັນ ໂອ້ຍ ບໍ່ໄດ້ ບໍ່ໄດ້ ມັນຊິແຕກເນາະ. ໂດຍ ແບບວ່າແທກໂຕໃດມັນຊິຫຼາຍກວ່າ. ຂ້ອຍຊິວ່າໂຄ້ງໜຶ່ງ 50 ແມັດນີ້ ມັນກໍລ້ານປາຍແລ້ວ. ໂຄ້ງໜຶ່ງຫັ້ນບໍ່? 50 ແມັດ 50 ແມັດ 50 ແມັດ ມັນກໍລ້ານປາຍ. ອັນນີ້ມັນກໍຕ້ອງເບິດສອງໂຄ້ງ ປະມານສອງໂຄ້ງ. ເປັນຈັ່ງໃດເດ້ພີ່ນ້ອງເນາະ? ຄືງຽບເຫງົາມິດສະໝ້ອຍສະໝີຢູ່ແທ້ນີ້ພີ່ນ້ອງເນາະ. ເນາະ ເອົາ ມາພົບມາເຈີກັນຢູ່ໜ້າບ້ານຂອງທາງແມ່ນ້ອງໃຈດີເດີພີ່ນ້ອງເດີເນາະ. ມື້ນີ້ກໍຢາກມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະພີ່ນ້ອງເນາະ ສຳລັບເຄສຂອງທາງນ້ອງໃຈດີ ແລ້ວກະດຽວໄປຕໍ່ກັນເຄສຂອງທາງນ້ອງຫຼອກແຄເນາະ. ມື້ນີ້ກໍຖືວ່າເປັນມື້ນັດໝາຍກັບທາງພໍ່ຊ່າງເນາະ ທາງນ້ຳປະປາເຮົາພີ່ນ້ອງເນາະ. ຕອນນີ້ກຳລັງເດີນທາງມາ ດຽວພູດຄຸຍນຳກັນເນາະ ວ່າຊິເປັນນ້ຳມາຈາກພູເຂົາ ຫຼືວ່າໜ້າຈະເປັນນ້ຳທາງນ້ຳປະປາເນາະ. ມີຢູ່ສອງຢ່າງພີ່ນ້ອງເອີຍ ຖ້າວ່າຢ່າງໃດຢ່າງໜຶ່ງກໍຟັງເບິ່ງເຫດຜົນນຳກັນຄລິບນີ້ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ແດດຮ້ອນເອົ້າແສບບີບີ ເຫື່ອໄຫຼໄຄຍ້ອຍໄຫຼລົງຕານີ້ແສບເບິດແຫຼະນີ້ພີ່ນ້ອງເນາະ. ດຽວຈັ່ງ ກ່ອນຊິເຂົ້າໄປຕິດຕາມເຄສຂອງທາງນ້ອງຫຼອກແຄ ກະດຽວພູດຄຸຍເຄສຂອງທາງນ້ອງໃຈດີກ່ອນເນາະພີ່ນ້ອງເນາະ. ຕອນນີ້ທາງບໍ່ຊຽງນີ້ມີຢູ່ງົບນີ້ 2,000 ບາດເນາະ ວ່າທາງທີມງານນີ້ພູດຄຸຍວ່າເປີດສົມທົບ ຈະສ້າງບ້ານໃຫ້ທາງນ້ອງເພິ່ນເນາະພີ່ນ້ອງ ທີ່ເຮົາໄດ້ພູດຄຸຍນຳກັນກ່ອນໜ້າ. ບາງພີ່ນ້ອງ FC ເຮົາກໍວ່າຫົກເນາະ ບາງຄົນກໍວ່າເກົ້າເນາະພີ່ນ້ອງເອີຍເນາະ. ກະ ໂອ້ຍ ພີ່ນ້ອງເອີຍ ຈັກຊິວ່າແນວໃດພີ່ນ້ອງເນາະ. ກໍມີແຕ່ວ່າດຽວໄປຊຽງນີ້ ໂຕນີ້ນີ້ເລື່ອງເສົານີ້ ຊິໃຫ້ທາງທີມງານຜູ້ທີ່ເພິ່ນມີງົບຫຼາຍເນາະ ໃຫ້ເພິ່ນຕັດສິນໃຈເລື່ອງເສົາຊະພີ່ນ້ອງເນາະ. ດຽວໄປຊຽງກໍຊິຕາມນຳຫຼັງເນາະ. ເງິນຈຳນວນນີ້ 2,000 ບາດນີ້ ຈາກທາງພີ່ໃຈດີຈາກຝັ່ງໄທນີ້ ຊິເກັບໄວ້ເນາະພີ່ນ້ອງເນາະ. ເອົາໄວ້ສົມທົບນີ້ແຫຼະພີ່ນ້ອງ. ຖ້າວ່າມື້ໃດມື້ໜຶ່ງ ຖ້າວ່າຈັ່ງໃດກໍຈັ່ງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຕອນນີ້ທາງພໍ່ລາວມາແລ້ວພີ່ນ້ອງ ນີ້ແຫຼະເນາະ. ໃຫ້ເພິ່ນກັບລົດກ່ອນບໍ່ ຫຼືວ່າຊິຈອດຢູ່ນີ້ເນາະ? ດຽວພູດຄຸຍນຳກັນ. ເອົາ ໄປເນາະ. ເອົາ ມາແລ້ວພີ່ນ້ອງເອີຍ. ເອົາ ມາພີ້ກ່ອນກໍໄດ້ ພໍ່ຂຶ້ນມາພີ້ກ່ອນກໍໄດ້. ອັນວ່າມັນມີຢູ່ສອງຢ່າງນະ ເພາະເຮົາຢາກໃຫ້ເຈົ້າເບິ່ງໂຕໜຶ່ງລະ ຖ້າວ່າເຈົ້າເຮັດໄດ້ກໍເຈົ້າຈຶ່ງຕີລາຄານຳເຮົາ. ໂຕໃດ? ອັນເພາະວ່ານ້ຳອັນຢູ່ນີ້ມັນ ນ້ຳອັນວ່າທີ່ກອກຢູ່ຫັ້ນລະ ມັນມາແຕ່ພູ. ມາແຕ່ພູ ແລ້ວມື້ນີ້ຢາກໃຫ້ເຈົ້າຕໍ່ນະ ຂຶ້ນມາເຮືອນຫຼັງຄອບຄົວຫຼັງນີ້ນະ ໂຄ້ງມາຈາກອຸໂມງນີ້ໄດ້ບໍ່? ເອົ້າ ຄືບໍ່ເອົານ້ຳປະປາເລີຍຊະ? ຈັ່ງວ່າເຮົາຖາມເບິ່ງເຈົ້າກ່ອນ ຖ້າວ່າເຈົ້າວ່າເຮັດໄດ້ເທົ່ານັ້ນ ເຮົາຈະເອົາເທົ່ານັ້ນ ເພາະວ່າຜູ້ໃຫຍ່ເພິ່ນຢາກຊ່ອຍ ວ່າເພິ່ນຈະເອົານ້ຳເທົ່ານັ້ນຫັ້ນນະພໍ່. ກໍເລີຍວ່າໃຫ້ເຈົ້າໄປເບິ່ງຕົວຈິງກ່ອນ ຖ້າວ່າເຈົ້າເຮັດໄດ້ກໍເອົາຕົວນັ້ນ. ເຈົ້າຕີລາຄາມາວ່າເທົ່າໃດນະພໍ່. ຖ້າວ່າເຈົ້າວ່າມັນ ໂອ້ ມັນຍາກ ກໍຈັ່ງວ່າຕີລາຄາເລື່ອງນ້ຳປະປາເນາະ. ວ່າເພາະຍ່າງໄປເຮືອນລາວພຸ້ນແຫຼະ ເພາະຄຸຍກັບລາວຢູ່ພຸ້ນແຫຼະ ຕຳເຂົ້າພຸ້ນແຫຼະ ຫາກໍມາແຕ່ສະຫວັນເຈົ້າກໍເນາະ. ຊິບໍ່ຮ້ອນໂພໂລບໍ່ນີ້ເນາະ? ບໍ່ມີແອ. ໂອ້ ເປີດກະຈົກມາເລີຍບໍ່? ປ້າ ໄອຮ້ອນບໍ່ແມ່ນງ່າຍແລ້ວນີ້ເນາະ. ໂດຍ ເອົາ ໃສລະທາງນ້ອງຫຼອກແຄ ຫຼອກແຄຢູ່ໃສນໍ? ອັນນັ້ນພີ່ນ້ອງເນາະ. ອໍ ຢູ່ນີ້ບໍ່? ໂດຍ ຈັກໜ້ອຍວ່າຊຽງ. ໂດຍ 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 ໂດຍ. ເອົາ ດຽວຈັ່ງໃດຊະພີ່ນ້ອງເອີຍ ໄປສະເພາະໄດ້ໄປນຳເຮົາກໍໄດ້ ພຸ້ນລະ ໄປເບິ່ງນຳກັນກ່ອນ ລົບກວນເຈົ້າຈັກໜ້ອຍ. ນ້ອງເພິ່ນຄາວຽກຢູ່ພີ່ນ້ອງ. ອັນນັ້ນນ້ຳນະ ມັນຢູ່ຝັ່ງທາງພຸ້ນ ພໍ່ ຂ້າມໄປຝັ່ງນະ. ເອົາ ເຈົ້າເຄີຍເຫັນຢູ່ເນາະ. ເອົາ ສະໄປເບິ່ງກ່ອນ. ເຮົາກໍຈັກຊິຫາໃຜ ເຮົາກໍເຫັນແຕ່ເຈົ້ານີ້ແຫຼະ. ອັນນີ້ແຫຼະ ນ້ຳສາຍດຽວກັນນີ້ແຫຼະ. ນີ້ ແຕ່ວ່ານັ້ນ ທາງລົງຢູ່ພີ້ ທາງລົງ. ນີ້ນະ ນີ້ ມັນຕ້ອງມານີ້ແຫຼະນີ້. ມັນກໍຊິໄປນີ້ແຫຼະ. ໂດຍ ເຮົາຍ່າງເລາະເບິ່ງແລ້ວນະ ມັນຢູ່ອຸໂມງ ມັນຢູ່ໃຕ້ອຸໂມງພຸ້ນ. ໂອ້ ຢູ່ລຸ່ມພຸ້ນ. ທໍ່ນະຊິຢູ່ໝ່ອງອັນນັ້ນແຫຼະ ໝ່ອງກົກນະ ໝ່ອງອັນນັ້ນ ດຶງເຂົ້າມານີ້. ໃຫ້ເຈົ້າຈິນຕະນາການເບິ່ງແລ້ວ ຄັນບໍ່ລົງກໍແມ່ນໂຄ້ງຂຶ້ນມານີ້ ແລ້ວດຶງໄປເຮືອນລາວຫັ້ນນະພໍ່. ແຕ່ວ່າທໍ່ນີ້ຊິເອົາຕິດພື້ນບໍ່ ຫຼືວ່າຊິເອົາຕິດກັບເທິງພີ້? ມັນກໍຊິເລາະມັນໃນໂກນຫ້ອງນີ້ແຫຼະ ມັນຊິເລາະ. ໂດຍ ມັນມີທໍ່ຢູ່ຫວ່າງພຸ້ນ. ແມ່ນ ເພາະທໍ່ຢູ່ຫັ້ນແຫຼະ. ຂ້ອຍມາຕໍ່ເທື່ອໜຶ່ງນະ ມັນຂາດ. ໂອ້ ພາບຜູ້ໃດ ໂອ້ ແມ່ນພຸ້ນລະ ຢູ່ໄກເດີ ຢູ່ພຸ້ນລະ ຢູ່ເທິງພຸ້ນລະ ຖືວ່າໄກເຕີບຢູ່. ເບິ່ງໂຕນີ້ກ່ອນຫັ້ນນະ ຄັນວ່າເຈົ້າດຶງທໍ່ໂຕນັ້ນມານີ້ ແລ້ວກໍໂຄ້ງເຂົ້າມານີ້ເນາະ ສອດເຂົ້າໄປໃນນີ້ ແລ້ວເຂົ້າເຮືອນລາວຫັ້ນ. ໂດຍ ນີ້ແຫຼະ ສອດກ້ອງໄປນີ້. ອັນນີ້ທໍ່ນ້ຳປະປາ ອັນນີ້ເນາະ. ນ້ຳປະປາແລ້ວ. ໂອ້ ປະປາແລ້ວ. ໂດຍ ໂດຍ ທໍ່ເຫຼັກ ທໍ່ເຫຼັກເລີຍເນາະ. ຂຶ້ນມາໂຄ້ງຂຶ້ນມາພີ້ເນາະ. ໄກຢູ່ເນາະ. ມັນກໍຕ້ອງກ່ຽວກັບພີ້. ໂດຍ ເອົາຂຶ້ນມານີ້. ຂຶ້ນເຂົ້າເຮືອນລາວນີ້ລະ. ຄືວ່າເຮົາໄປຕໍ່ເອົາເບື້ອງນັ້ນເບື້ອງນີ້ ແມ່ນ ມັນບໍ່ມີຜິດຫຍັງຕິ ສົມມຸດເຂົາບໍ່ເວົ້າບໍ່. ຈັ່ງວ່າເດີນີ້ ເຮົາກໍບໍ່ ແຕ່ວ່າ ມັນຕ້ອງໄດ້ເບິ່ງ ຕ້ອງຖາມໄຕ່ຕອງເບິ່ງກ່ອນເດ້ນີ້ເນາະ. ຢ້ານເຂົາເຈົ້າເອົາທໍ່ເຂົາເຈົ້າເອງມາບໍ່. ໄດ້ ມັນກໍຫຼາຍກໍລະນີ ຍັງໄດ້ພ່ວງມາແລ້ວວ່າ ຕໍ່ແລ້ວຜິດກັນນີ້ ພໍແຮງແລ້ວເນາະ. ນີ້ແຫຼະ ດຽວຖາມທາງນ້ອງເພິ່ນນີ້ແຫຼະ ເພາະເພິ່ນຮູ້ດີທີ່ສຸດເລີຍ. ເອົາ ໄປ ມາພີ້ກໍໄດ້ ນ້ອງເລົາແກ້ມາພີ້ກ່ອນກໍໄດ້ ໜ້າບ້ານນີ້. ໂດຍໆ ເອົາ ນີ້ແຫຼະ ອັນ ສະບາຍດີທາງພໍ່ຊ່າງເພິ່ນເນາະ ທາງນ້ຳປະປາ. ໂດຍ ໂດຍ ອັນນີ້ເຈົ້າຂອງເຮືອນຊານ ເອົາອັນນີ້ໄປກ່ອນ. ມີແຕ່ວ່າຢາກໃຫ້ເຈົ້ານະແນະນຳ ຖາມເບິ່ງທາງພໍ່ເພິ່ນ ນ້ຳຕອນນັ້ນ ສາຍນ້ຳ ຖ້າເຮັດໄປແລ້ວມັນຊິບໍ່ມີບັນຫາຫຍັງບໍ່? ອັນນີ້ບໍ່ ຖາມທາງພໍ່ເພິ່ນ ວ່າຢ້ານ ຖ້າວ່າເຮົາເຈາະຄົວນັ້ນ ເຈາະຄົວບໍ່? ເຮົາກໍເອົາທໍ່ນຳມັນແຫຼະ ທໍ່ມາແຫຼະ ທໍ່ລົງມາຫັ້ນແຫຼະ ທໍ່ລົງມາບາດນີ້ຫັ້ນແຫຼະ. ເຂົາເຈົ້າຊິບໍ່ໃຫ້ເຈົ້າບໍ່? ຢ້ານເຂົາເຈົ້າ ແບບວ່າຖ້າຕໍ່ນ້ຳນັ້ນເຂົາບໍ່ໃຫ້. ເວົ້າໝົດແລ້ວນຳເຂົາ. ຊິບໍ່ໄດ້ມີບັນຫາຫຍັງບໍ່ນ້ອງ? ບໍ່ ບໍ່ມີບັນຫາ ແຕ່ຢ້ານວ່າຖ້າເຮົາເຈາະຄົວນີ້ ນ້ອງກໍບໍ່ຮູ້ຄືກັນວ່າເຂົາ ເອົາລອດກອງ. ໂດຍ ເອົາລອດພື້ນນີ້ເຈາະຄົວບໍ່ໄດ້ລະ. ເຂົາບໍ່ໃຫ້ ເວົ້າໝົດແລ້ວ. ເຮົາເວົ້າເລື່ອງນ້ຳ ຄືຕອນນັ້ນນະບໍ່ມີບັນຫາຫຍັງ. ໂດຍ ບໍ່ມີບັນຫາ ເວົ້ານຳແລ້ວ ແບບວ່ານຳຜູ້ໃຫຍ່ຫຍັງເວົ້າໝົດແລ້ວໃນບ້ານນີ້. ໂດຍ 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 ລອດໃຕ້ອຸໂມງເນາະພໍ່ເນາະ. ເອົາທໍ່ດຳເນາະ. ທໍ່ດຳບໍ່? ທໍ່ໂຄ້ງ ທໍ່ໂຄ້ງເນາະ. ໂດຍ ນ້ຳນີ້ກໍຊິແຮງຢູ່ດອກເນາະ. ໂອ້ຍ ກໍໃຊ້ໄດ້ຢູ່ເດ້ ມັນໄຫຼ. ແຕ່ວ່າແລ້ວນີ້ເຂົາເຈົ້າກໍຍັງສູງ ກໍຍັງແຮງຢູ່ເນາະ ນ້ຳນີ້ໄຫຼ 24 ຊົ່ວໂມງ ຊິໃຊ້. ແບບວ່າທໍ່ນັ້ນເອົາໄວ້ຢູ່ເທິງ ຫຼືວ່າໄວ້ຢູ່ລຸ່ມບໍ່? ແບບວ່າເວລາທໍ່ເຮົາຊິເອົາໂຄ້ງ ເຮົາລອກຂ້າງມາຫັ້ນແຫຼະ ເຮົາລອກຂ້າງຫ້ອງມາແຫຼະ ຂ້າງຫ້ອງມາກໍເວມາຫັ້ນແຫຼະ. ຕາມລິມໆຂ້າງໆ ຄັນຊິເວົ້າກໍໄດ້ຢູ່. ຖ້າທໍ່ດຳນະບໍ່ມີບັນຫາຫຍັງດອກ. ດຳມັນແນວຢູ່ແລ້ວ. ະວ່າມັນຈະຊິບໍ່ຈັກໂຄ້ງ ເຮົາກໍແທກເບິ່ງກ່ອນ. ໂດຍ. ແມ່ນບໍ່? ໂດຍ ໂດຍ. ແທກເບິ່ງກ່ອນ ມັນຊິບໍ່ຈັກ 100 ແມັດບໍ່ ເທົ່າໃດ ນະ ດຶງມາຮອດເຮືອນລາວພີ້ແຫຼະ. ເອີ ເຂົາວ່າບໍ່ມີບັນຫານີ້ ຄືວ່າ ບໍ່ມີບັນຫາ. ເພາະເຮົາບໍ່ເຄີຍຕໍ່ຈັກເທື່ອເດ້. ໂດຍ. ໂດຍ. ເພາະວ່າເຮົາບໍ່ເຄີຍເຮັດເດ້ ມີແຕ່ໂຄງການເດ້. ເຄີຍຕໍ່ແຕ່ນ້ຳເຮົາ. ໂດຍ. ແຕ່ວ່າເລື່ອງຕໍ່ຫັ້ນ ເອີ ມັນກະບໍ່ວ່າດອກ ກະຕໍ່ໄດ້ ຕໍ່ເປັນຫັ້ນນະ ສົມມຸດວ່າຕໍ່ນະຕໍ່. ແຕ່ວ່າຢ້ານມັນມີບັນຫາເນາະ. ມັນມີບັນຫາ ໂດຍ ເມືອງເພິ່ນພຸ້ນ. ກໍເລີຍວ່າ ວຽກນ້ຳປະປາ ໄປຕໍ່ຫຍັງນ້ຳດິນຂ້ອຍ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂດຍ ເວົ້າໝົດແລ້ວນຳເຂົາ. ບໍ່ມີບັນຫາເນາະນ້ອງເນາະ. ໂດຍ ບໍ່ມີ ນ້ອງຖາມໝົດແລ້ວເຂົາ. ອໍ ໂອເຄ. ໂດຍ ລາວກໍໃຫ້ຕໍ່ໄດ້ຢູ່. ຄັນຊິເວົ້າກໍເປັນນ້ຳບ້ານພີ່ເມືອງນ້ອງເນາະ. ໂດຍ ມັນມີສາມແຍກເດ້ ເບື້ອງໜຶ່ງເບື້ອງພຸ້ນແບບ ໂດຍ ມັນ ມາພີ້ ໂດຍ ມັນມີສາມແຍກ ລະເບື້ອງໜຶ່ງບ້ານກະດັບ ແຕ່ບ້ານກະດັບລາວບໍ່ໄດ້ໃຊ້ແລ້ວ. ໂດຍ ໂດຍ. ເອົາຊະ ມີແຕ່ພໍ່ທີ່ ໂດຍ ມາແທກເບິ່ງຫັ້ນແຫຼະ. ໂດຍ. ຊິແທກເບິ່ງຮອດພີ້ເທົ່າໃດເນາະ. ໃຫ້ພໍ່ນັ້ນວັດເບິ່ງແຕ່ພຸ້ນມາແຫຼະ ມາຮອດພີ້ແຫຼະ ແລ້ວກໍ ຈັກຊິເບິດຈັກໂຄ້ງ. ໂດຍ ເບິດຈັກໂຄ້ງ ແລ້ວຕີລາຄາ ໂຄ້ງ 50 ບໍ່ ໂຄ້ງ 100 ບໍ່ ມັນຢູ່ຫວຽດຫັ້ນນະ. ທໍ່ດຳຫັ້ນ. ໂດຍ ໂດຍ ເອົາທໍ່ດຳມາແລ້ວ ມັນຈັ່ງ ທໍ່ດຳເປັນໂຄ້ງແລ້ວມັນຈຶ່ງງ່າຍ. ຖ້າວ່າທໍ່ຂຽວ ທໍ່ນ້ຳປະປາ ຢ້ານມັນ ໂອ້ຍ ບໍ່ໄດ້ ບໍ່ໄດ້ ມັນຊິແຕກເນາະ. ໂດຍ ຖືກຫຍັງມັນກະແຕກ ອັນນັ້ນໄວ. ໂດຍ ໂດຍ. ຖືວ່າບໍ່ມີບັນຫາເນາະ. ໂດຍ ບໍ່ມີບັນຫາ. ມີແຕ່ວ່າວຽກຕົວນີ້ ດຽວ ດຽວ ພໍ່ ອັນ ແປັບໜຶ່ງ ພໍ່ຊິແທກ. ໂດຍ ອັນນ່າ ໃຫ້ເຈົ້າວັດຕົວນີ້ມາກ່ອນເນາະ. ເອົາມາແທກ ແທກມາ ໂດຍ ແລ້ວມາຮອດພີ້ລະ ໂດຍ ຮອດເຮືອນພີ້ລະ. ໂດຍ ຮອດເຮືອນໝ່ອງລາວໃຊ້ນີ້ແຫຼະ. ເອີ ນີ້ແຫຼະ ໝ່ອງນັ້ນ. ອັນ ບ່ອນກົກໝາກ ນີ້ ຮອດນີ້ເນາະ. ດອກ ໂດຍ ດອກແຄນັ້ນເລີຍ. ຮອດກົກດອກແຄຫັ້ນບໍ່? ໂດຍ ຮອດນັ້ນເລີຍ. ອໍ ໂອເຄ ໂອເຄ ຫັ້ນແຫຼະ ພໍ່ວັດເບິ່ງແລ້ວກໍແຈ້ງບອກເຮົາວ່າລາຄາເທົ່າໃດເດີ ພໍ່ເດີ. ເຮົາຈຶ່ງໄລ່ເປັນເດວີຫັ້ນແຫຼະ. ໂດຍ ບັດນີ້ອັນ ແຮງງານ ໂດຍ ແລ້ວມັນກໍຄືເວົ້າຫັ້ນແຫຼະ. ແຈ້ງບອກເຮົາ ລະ ຂໍ້ຕໍ່ຂໍ້ງໍສາມຕາຫັ້ນແຫຼ້ວ ມັນກໍນຳກອກແກກກໍໄດ້ມາຕັ້ງໃຫ້. ກໍຈົນແລ້ວເບິດຫັ້ນແຫຼະເນາະ. ເອີ ກໍແລ້ວເບິດ ລ້າງມືຄືເຮົາເຂົ້ານ້ຳໃຫ້ເຈົ້າຫັ້ນແຫຼະ. ໂດຍ ຕາມວຽກງານ ຕາມວຽກງານຄືເຈົ້າເຫັນພໍ່ເຂົ້າໃຫ້ຫັ້ນແຫຼະ. ໂດຍ ໂດຍ ນັ້ນແຫຼະເດີ. ບັດນີ້ອັນວ່າຖ້ານ້ຳປະປາເດ້ ສະເພາະອັນເອົາເຂົ້າເຈົ້ານີ້ກໍໄດ້ເລີຍບໍ່? ກໍໄດ້ເລີຍນີ້ ນີ້ ນີ້ເລີຍ. ໂອ້ ເທົ່າໃດພໍ່ນ້ຳປະປາ? ກໍສ່ຳເກົ່າຫັ້ນແຫຼະ. ເທົ່າໃດກໍເຮົາລືມເລີຍ. 5 ລ້ານ. 5 ລ້ານເນາະ. ລາຄາ 5 ລ້ານເນາະ. ເອີ. 5 ລ້ານ ຄືໄກແທ້ 5 ລ້ານ. ໄກ ໄກກໍຫ້າ ຢູ່ໃນ 8 ແມັດ ທີ່ເຈົ້າເຫັນນັ້ນ. ໂດຍ ໂດຍ. ບ້ານໃດມັນຍາວໄປ ເຈົ້າກໍຊື້ຕື່ມ ແມ່ນບໍ່ ຄືບ້ານນັ້ນ. ຂ້ອຍວ່າເອົາໂຕນີ້ເຂົ້າຊິເປັນຫຍັງດີກວ່າ. ນ້ຳປະປານີ້ກໍ ບໍ່ວ່າຕ້ອງເບິ່ງແບບວ່າຄ່າທໍ່ນັ້ນ ມັນກໍ ໂອ້ ມັນກໍຫຼາຍໃດ໋ ມັນກໍຫຼາຍຢູ່ໃດ໋. ແຕ່ວ່າຕາມເຈົ້າຄິດມານີ້ ລາຄານີ້ເທົ່າໃດພໍ່? ເອົາ ແທກ ແບບວ່າແທກໂຕໃດມັນຊິຫຼາຍກວ່າ ຂ້ອຍຊິວ່າໂຄ້ງໜຶ່ງ 50 ແມັດນີ້ ມັນກໍລ້ານປາຍແລ້ວ. ໂຄ້ງໜຶ່ງຫັ້ນບໍ່? 50 ແມັດ. 50 ແມັດ. 50 ແມັດ ມັນກໍລ້ານປາຍ. ອັນນີ້ມັນກໍຕ້ອງເບິດສອງໂຄ້ງ ປະມານສອງໂຄ້ງປາຍໄປ ເຈົ້າ ສອງໂຄ້ງປາຍພຸ້ນ. 3 ລ້ານ. ບັດເພື່ອກອກເພື່ອແກກເພື່ອໄປສັງ ຂໍ້ຕໍ່ຂໍ້ງໍສາມຕາຢູ່ພຸ້ນອີກບາດນີ້ ມັນກໍ ມັນກໍຕ້ອງຈັກຢູ່ນຳກັນແລ້ວໃດ໋. ບໍ່ພໍກັນເນາະ. ມັນກໍບໍ່ແພງປານໃດເນາະໂຕນັ້ນ ແຕ່ໂຕນີ້ 5 ລ້ານ. ໂຕນີ້ແຫຼະມັນ ເລື່ອງມັນບໍ່ກີດບໍ່ຂວາງບໍ່ຂາດບໍ່ເພ. ແມ່ນ. ສົມມຸດວ່າມັນນ້ຳແຫ້ງນ້ຳຫຍັງ ໄມ້ມາເກາະມາແກະຂາດ. ບໍ່ ແບບວ່າເອົາທໍ່ນັ້ນເອົາໄວ້ທາງເທິງໄດ້ບໍ່? ແບບວ່າເຫັນບໍ່ ມັນເປັນຄົວເດ້ ແບບວ່າແບບນີ້ແຫຼະ ແຕ່ວ່າ ແບບເອົາຕິດ ໂອ້ຍ ຜະໜັງນະ. ມັນຊິໄປໄດ້ ມັນກໍໜັກ ເວົ້າ ເຈົ້າຊິໄປຊີ້ຜຸກຊີ້ພິກ ມັນຊິໄປງ່າຍບໍ່? ມັນບໍ່ແມ່ນຊິມັດເຫຼັກ ມັດຄືເຮົາຫົວໃຊ່ ແຕ່ວ່າ ເອີ ເຈົ້າ ເອີ ເນາະ ແມ່ນແຫຼະ ໂອ້ ນ້ຳມັນໜັກເດ້ເນາະ. ເວລານ້ຳມານີ້ ເອົ້າ ນ້ຳມັນໜັກ. ທໍ່ເຮົາມັນກໍຕ້ອງກົງເກັ່ງເນາະ ເຮົາເອົາມາເປັນ ໂດຍ ກົງໄວ້ນີ້ ບັດເວລານ້ຳມາ ໄມ້ມາເກາະມາແກະ ອ້າວ ມັນຂາດໄປອີກ ອ້າວ. ຄັນຊິເວົ້າກະ ອຸປະສັກຫຼາຍນະ ອຸປະສັກຫຼາຍ ສ່ຽງຫຼາຍນ້ອງເອີຍ ເພາະວ່ານ້ຳມັນມາຕາມຫ້ວຍ ລາງເທື່ອທໍ່ຍັງພັດແພັດ ມັນຂາດ ມັນພັງ ມັນເພ. ເຫັນວ່າປະປາມັນຢູ່ໃນນີ້ ຄືວ່າເຈົ້າເອົາເຂົ້າໃນແຈຫັ້ນເດ້ ຈົບເລີຍເນາະ. ມັນຊິມີຫຍັງຊິມາຕ້ອງຢູ່ໃນແຈເຈົ້າ ມັນກໍຕ່າງເດ້. ບໍ່ ຄຸນນະພາບນີ້ແຕກຕ່າງກັນຫຼາຍຢູ່ຫຼາຍ. ຖ້າວ່າຄືອ້າຍເວົ້ານີ້ ໂຕນັ້ນຂ້ອຍເລີຍບໍ່ຢາກພ້ອມ ຂ້ອຍບໍ່ຢາກພ້ອມ. ມັນກໍມູນຄ່າມັນກໍຢາກສ່ຳກັນແລ້ວ. ໂດຍ. ເທິງກອກເທິງສູນລວມອີ່ຫຍັງ ມັນຫຼາຍເດ້ ທໍ່ຟີໂຕນັ້ນມັນຍາກເດ້ ມັນບໍ່ຄືໂຕນີ້ ໂຕນີ້ມັນກະເອົາຂຶ້ນແຕ່ນີ້ ນີ້ ທໍ່ຟີ ໂດຍ 150 ນີ້ ບໍ່ຫັດຂຶ້ນມານີ້ແລ້ວກໍແລ້ວ. ແມ່ນ. ໂດຍ. ບັດນີ້ເລື່ອງຄວາມໃຊ້ຂອງເຈົ້າ ມັນກໍບໍ່ສະທ້ອນສະເທືອນຫຍັງເບິດ ມັນຢູ່ເທິງ. ອັນຕົວຫັ້ນມື້ມີມື້ໜຶ່ງນ້ຳມາກມາ ມັນໄປເກາະຂາດນາ ໃຜຊິມາແປງໃຫ້ເຈົ້າອີກບາດ? ໂອ້ຍ ຊວຍອີກ. ແປງກໍເວົ້າເລື່ອງເງິນຄຳນີ້ ເງິນຄຳຫັ້ນແຫຼະເນາະ. ແມ່ນບໍ່? ແມ່ນບໍ່? ແມ່ນ ແມ່ນບໍ່ລູກສາວ? ອັນນ່າ ອັນນ້ຳປະປານີ້ຄືອ້າຍເວົ້າຕອນນັ້ນລະ ໂດຍ ມັນຂຶ້ນໂຄງການຂອງເພິ່ນເດ້. ໂດຍ ມັນຄວາມມັນໜັກມັນເພ ເຮົາໂທມາ ຫຼືວ່າມັນ ບໍ່ຍາກ ມັນ ເພິ່ນຮັບຜິດຊອບໃຫ້ເອງເດ້ ຫຼືວ່າເສຍເລັກໆນ້ອຍໆນະ. ຍັງ ອັນນີ້ມີແຕ່ນ້ຳເທົ່ານັ້ນ ເຮືອນເທົ່ານັ້ນກໍ ຍັງຜົວລາວເສຍ ລາວໃຫ້ປິດມ້ຽນ. ໂດຍ ຜົວລາວເສຍລາວໃຫ້ ຫຼັງນີ້ບໍ່? ຫຼັງສຸດ ຫຼັງສຸດ. ຜົວລາວເສຍລາວໃຫ້ປິດມ້ຽນ. ໂດຍ ໂດຍ ແຕ່ວ່າປິດມ້ຽນ ເວລາລາວຈະເປີດຄືນກໍໄປບອກເຮົາໄປເປີດ. ໂດຍ ບໍ່ມີບັນຫາຫຍັງດອກ ເຮົາປິດໄວ້. ແລະກໍ ຍັງຕ້ອງການ ເພາະວ່າພີ່ນ້ອງທີ່ເພິ່ນເບິ່ງນີ້ ສ່ວນຫຼາຍກໍມີແຕ່ໄປນ້ຳປະປາເບິດໄດ໋ ຕາມທີ່ອ້າຍນີ້ ມາເຮົາກໍມີຢາຂ້າເຊື້ອ ມີຫຍັງ ຫຼາຍກໍລະນີໄດ້ບັດ. ແບບວ່າ ຖ້າທໍ່ນັ້ນ ແບບວ່າເຮົາຊິເອົາສະໝັງອີ່ຫຍັງ ແບບວ່າປິດມ້ຽນ ແບບວ່າຖອນໄດ້ບໍ່? ມັນບໍ່ໄດ້ເນາະ. ມັນຊິເປັນຫຍັງ? ຢ້ານແບບວ່າຖືກນ້ຳອີ່ຫຍັງມັນຂາດ. ອັນ ທໍ່ນ້ຳປະປາບໍ່ເຈົ້າເວົ້າ? ບໍ່ ທໍ່ໂຕນັ້ນ ທໍ່ໂຕນັ້ນ ບໍ່ໄດ້ເນາະ. ຂ້ອຍ ໂອ້ຍ ຍາກ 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 ມັນ ຂໍ້ມັນຕ້ອງໂຄ້ງຕ້ອງໂງ່ ເຂົ້າໃຈລະວະ? ໂດຍ ມັນກໍໂງ່ຢູ່ແລ້ວ ຂອງແນວມັນໂງ່ທໍ່ ບາດນີ້ນ້ຳມາກ ນ້ຳບັກແຮງໆ ຕໍໄມ້ຕໍຕອກເນາະ ໄຫຼມາແຕ່ພູແຕ່ຜາ ມາທັງມັນກໍຂາດປຸດໂລດແລ້ວ. ໂດຍ ເພາະວ່າເລື່ອງນ້ຳນີ້ຢ່າງແຮງນະ ມັນ ເອົາ ນ້ຳມັນ ຫ້ອງໂຕນີ້ມັນໃຫຍ່ເດ້ ເຈົ້າເບິ່ງນີ້ກໍຫ້ອງ ຖ້າເຂົາຊິເຮັດຫ້ອງ ເອົານ້ຳ ສົມມຸດວ່າຍາມຝົນຂຶ້ນຊ່ຳໃດ ເຈົ້າເຫັນບໍ່? ແຮງບໍ່? ໂດຍ ຫັ້ນ ເພາະວ່າຄັນສະເລ່ຍມາລາຄາພໍໆກັນກໍ ພໍປານກັນ ເອົາໂຕນີ້ຊະ ໂດຍ ເນາະ ຄັນວ່າສ່ຳກັນນັ້ນຊິເອົານຳປະປາເອົາ. ພໍປານກັນ ຄັນພໍໆດຽວກັນນັ້ນ ຄືເພື່ອຄວາມອະນາຄົດທີ່ໝັ້ນຄົງ ອັນນຳປະປາດີກວ່າ. ໂດຍ ໂຕນັ້ນນະເປັນຫຍັງວ່າຊັ້ນ ເຊື່ອມອງຫັ້ນເຂົາເຈົ້າ ອະນາຄົດເຂົາເຈົ້າໄຖນີ້ ແຕກພັງເພນີ້ ເຈົ້າກໍບໍ່ໄດ້ໃຊ້ນ້ຳອີກເລີຍລະບາດ. ໂດຍ ໂຕນີ້ມັນແຕກມັນເພກໍຊຸມຂ້ອຍແປງໃຫ້. ສະບາຍດີ. ໂດຍ ເປະບໍ່ປະຫຳເຈາະນ້ຳປະປາ ໃສ່ນ້ຳປະປາມັນສະບາຍເນາະ. ແມ່ນເດ້ ນ້ຳປະປານະ. ຖາມວ່າລາຄາແພງບໍ່ ເດືອນໜຶ່ງກະບໍ່ໄດ້ປານໃດໄດ້ຊັ້ນເນາະ. ອີງຕາມເຮົາໃຊ້. ແມ່ນ ລາວກໍບໍ່ໄດ້ໃຊ້ຫຍັງຫຼາຍ ມີແຕ່ລ້າງຖ້ວຍເນາະ ຊັກເຄື່ອງກັບນ້ຳ. ເຈົ້າສະເລ່ຍວ່າ ນີ້ບໍ່ ແມັດກ້ອນມັນກໍຫ້າພຸ້ຍພຸ້ນ. ແມ່ນ ເປັນເງິນນັ້ນ ມັນເປັນເງິນ ຊັກເຄື່ອງ ນ້ຳກິນກໍເອົານ້ຳຕົວນັ້ນກໍໄດ້. ອັນນີ້ລ້າງຖ້ວຍ ຊັກເຄື່ອງ ແມ່ນ ເງິນທີ່ເຂົາເຈົ້າໄປນັ້ນນີ້. ບັດສົມມຸດວ່າອາບກາງຄືນກໍສະບາຍ ເປັນວຽກເປັນງານບໍ່ ນັ້ນ ນັ້ນ ອັນນັ້ນຄືຈັ່ງ ຈັກ ບໍ່ ອ້າຍນັ້ນ ແຕ່ວ່າອ້າຍນັ້ນຄື ເພື່ອອັນນີ້ມອງອະນາຄົດໄດ໋. ໂດຍ ອ້າຍນັ້ນຢາກແນະນຳນ້ຳປະປາດີກວ່າ. ຂອງຊຸມຂ້ອຍມັນບໍ່ແມ່ນຊິວ່າເຮັດມື້ນີ້ຢ່າມື້ອື່ນ. ແມ່ນ ຕະຫຼອດລູກຕະຫຼອດຫຼານ ເຊັ່ນ ແມ່ນ ພີ່ສັງພຸ້ນ. ໂດຍ ເວົ້າແນວນັ້ນເສຍ. ບໍ່ແມ່ນວ່າມັນເພແລ້ວຖິ້ມ ມັນບໍ່ແມ່ນແນວນັ້ນໄດ໋ ເພເຂົາກໍແປງ. ແປງ ເພິ່ນກໍສ້ອມໃຫ້ເດ້. ເພເຂົາກໍສ້ອມ ຈາກຕາຍເຂົາກໍຊື້ມາໃສ່. ເບິດຂ້ອຍກໍຍັງຜູ້ໃໝ່ມາ. ແມ່ນ ມັນແນວນັ້ນໄດ໋ ຂອງລັດໄດ໋ ຂອງຂ້ອຍບໍ່ແມ່ນຂອງເອກະຊົນໄດ໋. ແມ່ນ ລັດໄດ໋ ວ່າແນວນັ້ນ. ແມ່ນ ໃສ່ນ້ຳປະປາສະບາຍແລ້ວ ທໍ່ໄປໄກນີ້. ສະບາຍ. ໂຖ ເຂົາບອກແລ້ວແຕ່ເຫິງແລ້ວ ບໍ່ເຊື່ອຄຳເອື້ອຍ. ເອື້ອຍວ່າເຈົ້າໃສ່ນ້ຳປະປາສະບາຍກວ່າ. ເພາະວ່າເວົ້າເຖິງອະນາຄົດນະ ນ້ຳປະປາເບີໜຶ່ງ ແຕ່ວ່ານ້ຳຫ້ວຍນະ ຄືພໍ່ລາວເວົ້າແຫຼະ ເຮົາກໍມອງເຫັນຢູ່ແລ້ວ ຟ້າຝົນຕົກມາ ທໍ່ມັນຫັກມັນເພ ເຈົ້າຊິມີເວລາສ້ອມບໍ່ ຊັ້ນແຫຼະ ມັນຫຼາຍຢ່າງປັດໄຈ. ໂດຍ ເນາະ. ເຈົ້າຊິໄປພັງຄືເຈົ້າເວົ້ານັ້ນນີ້ ມັນກໍມີໂຄ້ງ ມີເຄ້ງ ມີງໍມາແຕ່ພຸ້ນອີກແລ້ວ. ໂດຍ ແບບວ່າມັນສູງ ເນາະ ມັນສູງ ເຈົ້າພັດເດລົງມາແບບນີ້. ຈັກ ນ້ຳກໍຈັກຊິໄຫຼແຮງບໍ່ແຮງບໍ່ ຍັງບໍ່ຮູ້ອີກນະກະ ຕົວນັ້ນ ອີກ ປັດໄຈນຳນ້ຳອີກເດ້ບາດນີ້. ນ້ຳມັນມາທຳມະຊາດເດ້ ນ້ຳທຳມະຊາດ ນ້ຳບໍ່ຈັກປັ່ນ. ມັນບໍ່ແມ່ນນ້ຳຈັກປັ່ນເນາະ. ບໍ່ ກໍສົມມຸດວ່າຊຸມເຈົ້າຕົກລົງນ້ຳຫ້ວຍນີ້ກໍໃສ່ກັນ ມັນຍາກເດ້. ຍາກ ຍາກອີ່ຫຼີເດ້ ຢູ່ລຸ່ມນີ້ ເພື່ອຊິເດທໍ່ມາພີ້ອີກ. ໂອ້ຍ ລຳບາກ ໄປບໍ່ຍາກ. ຄັນນ້ຳມັນຄ່ອຍອີກ ມັນກໍບໍ່ຂຶ້ນຊ້ຳຄ່ອຍຕົວນີ້ນະ. ແມ່ນ ເພາະມັນບໍ່ມີຈັກປັ່ນເດ້. ເພາະມັນມາທຳມະຊາດ ໄຫຼມາ ນ້ຳທຳມະຊາດໄຫຼ. ແຕ່ເທື່ອນ້ຳບໍ່ໄຫຼແຮງ ຕໍ່ຊື່ໆ ມັນບໍ່ໄດ້ຫຍັງ. ທາງນີ້ມັນຄ່ອຍອີ່ຫຼີນະ. ຄັນຊິເວົ້າກໍແບບ ເອົາງ່າຍໆ ຕອນນັ້ນນັ້ນ ຕໍ່ທໍ່ແລ້ວບັດດຸ້ນນ້ຳອີກ ບັດຈັກຊິໄຫຼຫຼືບໍ່ໄດ້ ຫຍຸ້ງອີກ ນ້ຳບໍ່ຂຶ້ນ. ເອົາອີ່ຫຼໍ ເຮົາຕ້ອງຄິດໄກໆໄດ໋. ອະນາຄົດມັນກໍຄືເວົ້າຫັ້ນ. ໂອ້ຍ ຄັນວ່າຕໍ່ປັບນ້ຳທັງແຮງເດ້ນັ້ນ ໄດ້ຢູ່ນີ້ເນາະ. ເຂົ້າໃຈ. ບໍ່ແມ່ນວ່າເອົາເຂົ້າແລ້ວແຫຼະ ມັນເພກໍຢ່າແລ້ວ ມັນເບິດນ້ຳ ມື້ນີ້ກໍຊື້ຈັກມາໃໝ່ໃສ່ ສົມມຸດ ເຮົາຫັ້ນ ອ້າຍໃສ່ໜ້າເຮືອນຫຼັງນັ້ນເດ້ ນ້ຳປະປາເດ້ ແບບວ່າເພຫຍັງອ້າຍກໍມາເບິ່ງຕະຫຼອດ. ກໍເພກໍແພງຫັ້ນແຫຼະ ມັນເພ ວ່າແນວ ເວົ້າແນວນັ້ນເສຍ. ບັດນີ້ຜົວລາວເສຍແລ້ວ ລາວໃຫ້ເອົາອອກໄວ້ ຢ່າງນີ້ ກໍເອົາໄວ້ໃນຫ້ອງການແຫຼະ ມື້ໃດລາວຕ້ອງການ ກໍມາຕໍ່ໃຫ້ລາວ. ສົມມຸດວ່າ ລາວວ່າປະ ເອົາອອກໄວ້ກ່ອນ ລາວວ່າ ລາວຜູ້ດຽວບໍ່? ຜູ້ດຽວລາວ. ເອີ ລາວຜູ້ດຽວ ລາວ ເຮົາຊິຫາອາບນ້ຳແນວນັ້ນໆ ກະຢ່າ ລາວວ່າ ລາວບໍ່ຢາກເສຍເງິນເດ້ ສົມມຸດເອົາອອກໄວ້ກ່ອນ ແຕ່ວ່າລາວຕ້ອງການຈັ່ງໃດ ສົມມຸດກໍມາໃສ່ໃຫ້ ມັນບໍ່ໄດ້ຍາກໃດຫັ້ນນາ. ບໍ່ ທາງໜຶ່ງມາບັດທາງນາງບັດວ່າຄິດວ່າໜຶ່ງມານີ້ຢ້ານຄ່ານ້ຳຫັ້ນນາພໍ່. ໂອ້ ຄ່ານ້ຳອີກຕ່າງຫາກໃຊ້ເນາະ. ຄ່ານ້ຳແມ່ນແລ້ວ ເຈົ້າຈະໄປເປີດຄລິບເປີດປະ ໂອ້ ມັນກໍແພງ. ຢ່າຊວນ ຢ່າວ່າແຕ່ຢ່າຊວນເພິ່ນແລ້ວ. ເອີ ລະວັງເຮົາ ຂຶ້ນບໍ່ທັນແລ້ວ. ບໍ່ ຢ້ານບໍ່ມີນ້ຳ ມີຈ່າຍຄ່ານ້ຳ. ໄປເປີດປະເປີດຄລິບ ໃຫ້ເຮົາຖຽງກັນ ຢ່າລະ. ເອີ ຢ່າ ຂຶ້ນບໍ່ທັນແລ້ວ. ໂອ້ຍ ບໍ່ ເຕັມທີ່ນັ້ນ 30 ພັນນີ້ກໍຖືວ່າສຸດແລ້ວ ນ້ຳບໍ່ໄດ້ແພງໃດ. ໂອ້ຍ ຄືອັນເຮືອນເຈົ້າໄປຕໍ່ນັ້ນ 10 ພັນກີບ ໃຊ້ນັ້ນປົດຜັກເປີດຫຍ້ານັ້ນ. ໂອ້ຍ ແມ່ນເວົ້າໄດ໋ ເພື່ອຊິຂຶ້ນແມັດກ້ອນ 5 ພູຍ ຄິດສະຫຼຽວແມັດກ້ອນໜຶ່ງ 5 ພູຍ ແມັດກ້ອນໜຶ່ງ 3,000 ປາຍ 5 ພູຍ ມັນຈຶ່ງເປັນແມັດກ້ອນ. ແຕ່ວ່າອັນນີ້ກໍຄືເວົ້າແລ້ວ ເຮົາເວົ້າກັນຟັງ. ໂດຍ ແຕ່ວ່າສຸດທ້າຍທ້າຍສຸດກໍຂຶ້ນຢູ່ກັບຜູ້ຕັດສິນໃຈ ຜູ້ທີ່ເພິ່ນຊ່ອຍ. ໂດຍ ຂ້ອຍກໍຢາກຍາກຢູ່ແລ້ວ ຂ້ອຍຕົວນີ້ຂ້ອຍກໍບໍ່ຢາກຮືຫຍັງປານໃດ. ອັນນັ້ນແຫຼະ ນ້ອງຍັງຖາມລາວຕອນແລງກ່ອນ. ເລື່ອງຕົວນັ້ນ ແຕ່ວ່າຕ້ອງຖາມລາວຕອນແລງກ່ອນ ນ້ອງ. ແມ່ນ ອັນນີ້ດຽວ ໂດຍ ອັນນ່າໃຫ້ທາງນ້ອງນະ ດຽວອົບຮົມທາງພໍ່ເພິ່ນອີກເທື່ອໜຶ່ງເດີ. ໂດຍ ເພາະວ່າຄືເຮົາຄຸຍກັນນັ້ນແຫຼະ ເພາະວ່າຖ້າວ່າເພິ່ນເຫັນດີນຳຈັ່ງໃດກໍຈັ່ງວ່າກັນເນາະ. ໂດຍ ແບບວ່າເຮົາກໍຕັດສິນໃຈບໍ່ໄດ້ ເຮົາຄິດແບບໃດ ມັນແບບວ່າບໍ່ແມ່ນເຮົາເປັນຜູ້ຈ່າຍເງິນເດ້ ລະລາວເປັນຜູ້ຊ່ອຍ ເຮົາຕ້ອງແບບວ່າຕັດສິນໃຈຄວາມຄິດຂອງລາວເຫັນ. ນັ້ນແຫຼະ ມັນຂຶ້ນຢູ່ກັບຜູ້ຊ່ອຍ. ໂດຍ ຖ້າເພິ່ນວ່າ ເພິ່ນເຫັນນຳຕົວນີ້ກໍໂອເຄເນາະ. ແຕ່ວ່າກໍຄືວ່າແລ້ວ ຕອນນັ້ນກໍຄື ຕອນນັ້ນຂ້ອຍກໍຄິດຍາກເດ້ ຕອນນັ້ນຂ້ອຍຄິດຍາກ. ມັນຢາກອືດຢູ່ ຄືວ່າແຫຼະ. ໂດຍ ເຮົາຕໍ່ທໍ່ມາແລ້ວ ມູນຄ່າມັນກໍຈະ ຫ້ວຍ ຄືເຜີໆມາຮອດ ມັນຈະເກີນອີກແລ້ວບໍ່? ໜັກກວ່າຕົວນີ້ອີກ ຊ່ຳບໍ່ຈັກຕິ. ໂອ້ຍ PE ພີນັ້ນມັນບັດແພງໄດ໋ບາດນີ້. ທໍ່ ເຈົ້າຈະໄປໃສ່ທໍ່ບາງໆໄດ້ບໍ່ບາດນີ້? ມັນບໍ່ໄດ້ເດ້ ມັນແຕກເດ້ ທໍ່ບາງໆ ຂອງເຈົ້າວາງພູມາ ບໍ່ແມ່ນຊິໄດ້ຂຸດ. ນີ້ ເທື່ອເຈົ້າຍັງຢຽບແຕກຫຍັງອີກເນາະ ພູພັງ. ເອີ 8.5 ຫຼືວ່າ 10.8 ພຸ້ນ ແບບນີ້ ແບບນີ້ ທໍ່ຫັ້ນ ມັນລາຄາມັນກໍເປັນໄປແນວໃດ ເຂົ້າໃຈແລ້ວວ່າ ມັນຂຶ້ນເປັນລາຄາ ບາງແນວໜຶ່ງ ໜາແນວໜຶ່ງອີກ ໄດ້ ຍາກໄດ໋. ເອົາລະ ຕາມນັ້ນແຫຼະເນາະ. ເອີ ເອົາຈັ່ງຊີ້ຊະເດີພໍ່ເດີ. ໂດຍ ຊິເຮັດແນວໃດຊະນ້ອງ ຊິໃຫ້ພໍ່ເພິ່ນມາວັດຕົວນີ້ບໍ່ ຫຼືວ່າຊິເອົາຕົ້ນນ້ຳຕົວນີ້? ດຽວ ລົມກັບລາວຕອນແລງແລ້ວ. ເອົາຈັ່ງຊີ້ກໍໄດ້ ດຽວໃຫ້ເພິ່ນ ອັນທາງນ້ອງລົມກັບພໍ່ເພິ່ນອີກເດີ. ໂດຍ ບັດແລ້ວເຈົ້າໂທຫາຂ້ອຍບໍ່? ດຽວລົມກັບ ແລ້ວອ້າຍຊິມາເອົາຄຳຕອບນຳເຈົ້າ ດຽວອ້າຍຊິໂທຫາທາງພໍ່ເພິ່ນບອກວ່າຈັ່ງໃດເດີ. ໂດຍ ວຽກຕົວນີ້ແຄ່ເຮົາມາຄຸຍນຳກັນລະໂຈະເບິ່ງກ່ອນເນາະ. ອັນນີ້ເຮົາຖາມຜູ້ປະສົບການກ່ຽວກັບວຽກງານນ້ຳປະປານີ້ນະ ເພາະວ່າອັນໃດມັນບໍ່ໂອເຄ ເພິ່ນກໍບອກ ອັນໃດມັນໂອເຄ ເພິ່ນກໍເຫັນດີນຳເນາະ. ໂດຍ ນັ້ນແຫຼະ ເອົາຕາມນັ້ນເລີຍສາວພໍ່ເດີ. ມີແຕ່ວ່າດຽວຈັ່ງໃດເຮົາຊິໂທຫາ. ໂດຍ ຂອບໃຈທີ່ບອກ. ໂດຍ ວ່າແນວນັ້ນເນາະ ວ່າຈະໃຫ້ມັນປະ ມັນຮົ່ວ ມັນຖິ້ມ. ແມ່ນນັ້ນແຫຼະ. ວ່າແນວນັ້ນ ຄືນັ້ນຫ້ອຍ ມັນຂາດໄປແລ້ວ ກໍເພື່ອຊິໄປເອີ້ນຂ້ອຍມາແປງກໍຍາກໄດ໋ ບໍ່ແມ່ນຂອງຂ້ອຍ ມັນກໍຍາກຢູ່ໄດ໋ ຕົວນັ້ນໄດ໋. ເຮົາມັນມີສ່ວນຮ່ວມເດ້ ມີແຕ່ຕໍ່ແລ້ວ ເຮົາກໍປະໂລດໄດ໋ບາດນີ້. ມັນຂາດໂຕເລີຍໄດ໋ ມັນຈົບເລີຍເດ້. ມັນເລື່ອງໜຶ່ງໄດ໋ ແມ່ນບໍ່ລູກຊາຍ? ໂດຍ ຂອງທໍ່ນ້ຳລິນເດ້ ມັນບໍ່ໄດ້ກ່ຽວກັບເຮົາເດ້ ມີແຕ່ເຮົາຕໍ່ ແຕ່ວ່າເຮົາຕໍ່ທີດຽວເຮົາຈົບເລີຍ. ນັ້ນຈົບແລ້ວ ມັນເພ ມັນຂາດ ມັນກໍສຸດແລ້ວ. ຈ້າງໃໝ່ອີກ. ຈ້າງໃໝ່. ຕາມນັ້ນແຫຼະ. ອັນນີ້ມັນເພ ມັນແຕກຫົວ ເຮົາກໍໄດ້ແປງຫັ້ນນາ ຂອງເຮົາ. ໂດຍ ເຂົ້າໃຈບໍ່ນະ? ໂດຍ ເອີ ເຈົ້າລົມກັບເພິ່ນ. ຕາມນັ້ນແລ້ວວ່າເດີ. ໂດຍ ພໍ່ຢູ່ດີມີແຮງ ພໍ່ຂອບໃຈຫຼາຍໆ ດຽວເຮົາໂທຫາພໍ່. ເອົາລະ ໂດຍ ທາງພໍ່ເພິ່ນຄຸຍງ່າຍຢູ່ດອກພີ່ນ້ອງເອີຍ. ອັນນີ້ກໍເພາະວ່າຄືນີ້ ຄືເພິ່ນປະສົບການ. ໂດຍ ເນາະ ຕາມທີ່ເຈົ້າໄດ້ຍິນແຫຼະ. ມັນມີແຕ່ວ່າໃຫ້ເຈົ້າຄຸຍກັບທາງພໍ່ເພິ່ນອີກເທື່ອໜຶ່ງເດີ ເພາະວ່າອ້າຍກັບເພິ່ນບໍ່ໄດ້ຕິດຕໍ່ມາ ມີແຕ່ຕິດຕໍ່ມາມື້ນັ້ນແຄ່ບອກວ່າໃຫ້ຕິດຕາມວຽກງານໂຕນີ້ໃຫ້. ໂດຍ ແຕ່ວ່ານີ້ຄືຕັດສິນໃຈນີ້ຊິເອົານ້ຳປະປາ ຫຼືຊິເອົານ້ຳອັນນ່າໂຕນັ້ນ ກະມັນຂຶ້ນຢູ່ກັບພໍ່ເພິ່ນ. ໂດຍ ເດີ ແຕ່ເວົ້າເຖິງອະນາຄົດກໍຄືເຮົາຄຸຍກັນກີ້ແຫຼະ ໃຫ້ໄດ້ຍິນນຳກັນຫັ້ນແຫຼະເດີນ້ອງເດີ. ໂດຍ ອະທິບາຍໃຫ້ເພິ່ນຟັງ. ແຕ່ວ່າຫຼາຍຄູ່ຫຼາຍຄົນພີ່ນ້ອງກໍມີແຕ່ນ້ຳປະປາເບິດຫັ້ນແຫຼະ ວ່າ ໂດຍ ໜຶ່ງມານີ້ມັນເປັນນ້ຳໂຄງການ ມັນເປັນນ້ຳລັດ ຖ້າວ່າມັນຫັກມັນເພ ເພິ່ນກໍສາມາດຕໍ່ໄດ້ງ່າຍ ແລ້ວກໍໃຊ້ຫັ້ນແຫຼະເນາະ. ມັນຊິວ່າ ມັນຂຶ້ນຈົດທະບຽນຂຶ້ນຕາມກະຊວງຫຍັງຮຽບຮ້ອຍເດ້ເນາະ. ຄືໂຕນີ້ນີ້ ເພື່ອເພິ່ນມາຫຼຸດ ເພິ່ນເທື່ອເຂົາເຈົ້າໂຄງການຫຍັງມານີ້ ເພິ່ນຫຼຸດມັນຫັກມັນເພນີ້ ເຈົ້າກໍເສຍຖິ້ມຢູ່ແລ້ວ ບັດເຈົ້າຊິໄດ້ຕໍ່ໃໝ່ອີກ. ໂດຍ ອັນນັ້ນ ນັ້ນແຫຼະຢ້ານຍາກເນາະ ເວລາແບບວ່າຢ້ານເຂົາແປງແບບວ່າທາງອີ່ຫຍັງ ກໍຢ້ານວ່າຖືກທໍ່ອີ່ຫຍັງຂາດເນາະ. ມັນແນ່ນອນຢູ່ແລ້ວເນາະ ໄອ້ໂຕນີ້ນະ. ແມ່ນຢູ່ ຕອນນີ້ເຮົາມອງວ່າ ເອີ ມັນໜ້າຈະບໍ່ເປັນຫຍັງ ແຕ່ວ່າມື້ໃດມື້ໜຶ່ງມາໂດດ ປັກມາໂລດ ມັນຮຽບຮ້ອຍແລ້ວ ມັນບໍ່ແມ່ນນ້ຳ ຄັນຊິເວົ້າກໍບໍ່ແມ່ນນ້ຳລັດ ຫຼືວ່າບໍ່ແມ່ນນ້ຳເອກະຊົນ ໂດຍ ມັນນ້ຳມາແຕ່ພູ ນ້ຳທຳມະຊາດຫັ້ນນະເນາະ. ມື້ໃດມື້ໜຶ່ງເພິ່ນຕຳຖິ້ມມາກໍ ມັນກໍຈົບແລ້ວແມ່ນບໍ່ລະ? ໂດຍ. ແຕ່ວ່ານ້ຳປະປານີ້ບໍ່ສາມາດເຮັດໄດ້ໃດ ມາຕຳມາຖິ້ມນີ້ ເພິ່ນກໍຕ້ອງມາແຈ້ງນີ້ ເຮົາຊິຍ້າຍເອົາໄປໃຫ້ ແລ້ວກໍພຸ້ນໄປພີ້ ເພິ່ນກໍຕ້ອງຮັບຜິດຊອບໃຫ້ຫັ້ນນະ ມັນປະມານນັ້ນ. ເວົ້າເລື່ອງຄຸນນະພາບນີ້ກໍ ຕົວນ້ຳປະປານີ້ແຫຼະດີກວ່າ 100 ເປີເຊັນເນາະ. ໂດຍ. ເຈົ້າຄຸຍກັບທາງພໍ່ເພິ່ນເດີ ຈັ່ງໃດກໍດຽວທາງນັ້ນ ດຽວມື້ໜ້າຊິມາເອົາຄຳຕອບ ແລ້ວກໍຊິແຈ້ງບອກພໍ່ເພິ່ນອີກເທື່ອໜຶ່ງ. ເອີ ຕອນເຊົ້ານ້ອງໄປເຊໂປນເດ້. ຮະ? ລົງເຊໂປນ. ບໍ່ເປັນຫຍັງ ເຈົ້າໂທບອກອ້າຍກໍໄດ້ ແຊັດບອກກໍໄດ້ເດີ. ໂດຍ. ແຊັດບອກ ແລ້ວກໍ ແຕ່ວ່າຈັ່ງໃດອາດຊິໂທບອກລາວອີກເທື່ອໜຶ່ງ. ໂດຍ. ເນາະ ວ່າລາຄານີ້ກໍ 5 ລ້ານກີບ ຕົວນີ້ນະ. ໂດຍ. ຕົວນັ້ນນີ້ເຜີໆກວ່າອີກຊ້ຳ ອ້າຍຄິດວ່າ ເພາະມັນໃຊ້ເວລາ ມັນຈັ່ງຊິເມື່ອຍຫຼາຍນະ. ໄປເນາະ ເອົາ ໂດຍ ໄລ່ຄຳຕອບນຳກັນແລ້ວ ເອົາງ່າຍໆ ເພາະວ່າອ້າຍກໍລໍຕິດຕາມຕົວນີ້ກໍຕັ້ງແຕ່ເຮົາພູດຄຸຍນຳກັນ ຕັ້ງແຕ່ລໍອຸໂມງພຸ້ນແຫຼະ. ໂດຍ. ຊິມັນມາຈັ່ງໃດກໍຈັ່ງວ່າກັນບັດນີ້ເດີເນາະ. ເອົາ ໂອເຄ. ໂດຍ ສະບາຍດີເດີ. ອ້າຍກໍຊິພຸ້ນແຫຼະ ບັດນີ້ເມືອຫາອາບນ້ຳໃນກ່ອນ ມັນຮ້ອນແຮງ. ໂດຍ. ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ໂອເຄ ເອົາເດີນ້ອງເດີ. ໂດຍ. ຕາມນັ້ນເລີຍເດີ. ມາກັນເນາະ ເວົ້າເລື່ອງນ້ຳເລື່ອງໃນເນາະ ຕົວນີ້ກະ ເວົ້າເຖິງອະນາຄົດເດີ ຖ້າເຮົາເວົ້າເລື່ອງແບບ ແລ້ວແຕ່ໃຊ້ຊ່ຳນີ້ຊ່ຳນີ້ກໍໄດ້ຄືກັນຕົວນັ້ນ ແຕ່ວ່າຖ້າມີບັນຫາຫຍັງມາ ເຈົ້າກໍຊິເສຍອີກ. ມັນບໍ່ແມ່ນນ້ຳທີ່ຮັບປະກັນເດ້. ເວລານ້ຳມັນຄ່ອຍ ມັນກໍຂຶ້ນບໍ່ໄດ້ອີກ. ອັນນີ້ກໍຍັງລຸ້ນຢູ່ນະ ຖ້າວ່າເດີນທໍ່ມາກໍຈັກນ້ຳມັນຊິໄຫຼມາແຮງ ຫຼືວ່າຄ່ອຍ ຍັງບໍ່ຮູ້. ນີ້ມັນບໍ່ແມ່ນນ້ຳຄວາມດັນເດ້. ໂດຍ. ມັນເປັນນ້ຳໄຫຼມາທຳມະຊາດເດ້ເນາະ. ນັ້ນແຫຼະ ມັນສ່ຽງ ຕົວນີ້ກໍພໍແຮງ ພັງທໍ່ມາແລ້ວນ້ຳບໍ່ໄຫຼ ເມື່ອມ້າງທໍ່ຖິ້ມໄປຊື່ພໍແຮງແລ້ວ. ເສຍເງິນແລ້ວ. ໂອ້ຍ ເສຍເງິນຖິ້ມນີ້ ໂອ້ຍ ເມື່ອຍແລ້ວ ພໍແຮງແລ້ວ ໄປຕີເພິ່ນກໍບໍ່ໄດ້ແລ້ວພີ່ນ້ອງເອີຍ. ເອົາ ໂອເຄເດີນ້ອງເດີ ໂດຍໆ ເອົາເນາະ ໄປພີ່ນ້ອງເອີຍ ດຽວຊິມາເອົາຄຳຕອບນຳເດີ ເນາະ. ໄປຫັ້ນແຫຼະພີ່ນ້ອງເອີຍ ພູດຄຸຍນຳກັນເນາະ ຈັ່ງໃດກໍລໍລຸ້ນລໍຊົມນຳກັນເນາະ ສຳລັບທາງນ້ຳໃນຂອງທາງນ້ອງຫຼອກແຄ. ດຽວລໍລຸ້ນລໍຊົມນຳກັນວ່າພີ່ນ້ອງ ວ່າຊິເປັນນ້ຳຕົວນັ້ນ ຫຼືວ່າຕົວນີ້ເນາະ ສອງຢ່າງນີ້ແຫຼະພີ່ນ້ອງເອີຍເນາະ. ເອົາ ລໍລຸ້ນລໍຊົມນຳກັນເນາະ ແຕ່ວ່າຕອນນີ້ລາພີ່ລານ້ອງອີກແລ້ວພີ່ນ້ອງເອີຍ ດຽວພົບພໍ້ກັນໃນຄລິບໜ້າເນາະ. ເວົ້າຫຼາຍ ໂອ້ ເມື່ອຍແລ້ວພີ່ນ້ອງເອີຍ ລີ້ນພັນຢູ່ບັດນີ້ພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີ ຫາກິນນ້ຳກິນໃນກ່ອນເນາະ. ບາຍບາຍພີ່ນ້ອງ ສະບາຍດີ.